ເພິ່ນຈັກຊິໃສ່ອີ່ຫຍັງເດ້ ຄືໃຫຍ່ແທ້. ບໍ່ໃຫຍ່ ພໍດີຊ່ຳນີ້ນະ ດີງາມ. ເອີເນາະ ເຮັດເປັນເດ້ເນາະ. ຫຼັງອ້າຍໃຫຍ່ພໍດີ ຫຼັງນ້ອຍ ນ້ອງນ້ອຍ ພໍດີເຫັນແຕ່ອັນນີ້ແຫຼະ ລາງຄົນບໍ່ເຫັນເລີຍ. ເອົາ ໃສ່ປາຄໍໃຫຍ່ເດ້ເນາະ ໃສ່ປາຄໍໃຫຍ່ມັນກໍເຕັ້ນອອກໄດ້ເນາະ. ມັນບໍ່ໃຫຍ່ດອກ. ເອົາ ຂ້າມມາທາງເຮືອນສາວຫຼ້າ ຫຼືວ່າສາວດອກແຄກ່ອນ ພີ່ນ້ອງເອີຍ. ເປັນຈັ່ງໃດ ມື້ວານນີ້ເຫັນທາງຜູ້ເພິ່ນທີ່ເຂົ້ານ້ຳປະປາເນາະ ມາເບິ່ງ ເຫັນທາງບ່າວຊຽງພາມາມື້ວານນີ້ ພີ່ນ້ອງເອີຍ. ສະຫຼຸບແລ້ວໄດ້ເຂົ້ານ້ຳປະປາ ຫຼືວ່າຊິເດີນສາຍທໍ່ອັນນີ້ເນາະ ແຕ່ວ່າເລື່ອງງົບປະມານກໍຍັງບໍ່ຮູ້ຄືກັນວ່າມີມາແລ້ວບໍ່ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນມື້ນີ້ກະເຊັ່ນເກົ່າເຊັ່ນເຄີຍ ຮົ່ມບັກລຳໄຍເນາະ ຮ້ອນອົບເອົ້າ ຍັງດີແດ່ມີລົມໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົາ ແລ້ວກະມື້ກີ້ນີ້ລາວມາແຕ່ເລື່ອງສຳມະໂນຄົວ ແຕ່ວ່າຍັງບໍ່ທັນໄດ້ລາວວ່າເນາະ ຈັກເປັນຈັ່ງໃດ ດຽວໄດ້ຕິດຕາມເບິ່ງນຳກັນເນາະ. ເອົາ ໃສ ລາວຢູ່ທາງໃດພີ່ນ້ອງ? ຮ້ອນອົບເອົ້າແທ້ ສາວຫຼ້າເນາະ. ໂອ້ຍ ມາເທິງກ່ອນ ຮ້ອນບໍ່? ໂດຍ. ໂອ້ ເອົາໆ ສະບາຍດີ ສະບາຍດີພີ່ນ້ອງເອີຍ. ໂອ້ຍ ຢູ່ພຸ້ນເຢັນບໍ່? ໂດຍ. ຢູ່ນີ້ຮ້ອນ. ໂອ້ຍເນາະ ເບິ່ງ ລອງສ່ຽງເບິ່ງ ໂທລະສັບຊິບໍ່ດັບບໍ່ເນາະ ພີ່ນ້ອງເອີຍ. ມານັ່ງໃກ້ລາວກ່ອນ ຊິໄດ້ຍິນສຽງນຳກັນເນາະ. ເອົາ ໂອ້ ຊີ້ນຫຍັງນັ້ນ? ເອີ ຊີ້ນໝາ ຊີ້ນໝາ ເອົາໄວ້ໃຫ້ໃຜນີ້ນະ? ກິນບໍ່? ນ້ອງແຮງບໍ່ຢາກຢູ່ໄກຄິວ. ເອົາ ໃຜໃສ່ຊິກິນນີ້? ຈັກ. ເອີ ຂອງອັນນີ້ບໍ່? ຂອງພໍ່ໃຈດີນີ້ບໍ່? ແມ່ນ. ອັນເພິ່ນຕົກປູນໄປຂາຍເນາະ. ອໍ ເອີ ຄິດວ່າເຈົ້າກິນນຳ ບໍ່ໄດ້ກິນເນາະ? ບໍ່. ເຄີຍກິນຢູ່ບໍ່ແຕ່ກີ້ນະ? ແຕ່ນ້ອຍໆເຄີຍຢູ່ ແຕ່ວ່າໃຫຍ່ມາບໍ່ຢາກ. ເວົ້າງ່າຍເຄີຍກິນເບິດເນາະ ໃຜກັນເນາະ. ເຄີຍກິນຄືກັນ ແຕ່ວ່າມັນກະ ພໍເຮົາໃຫຍ່ມາ ແລ້ວເຮົາບໍ່ໄດ້ກິນເລື້ອຍເນາະ. ໂດຍ. ມັນກໍເລີຍຄິດ ຂີ້ດຽດກໍແມ່ນນະເນາະ ຄິດຂີ້ດຽດກໍແມ່ນນະ ເພາະວ່າເຮົາບໍ່ໄດ້ກິນແຕ່ດົນເດ້. ໂດຍ. ແຕ່ກີ້ນະ ແຕ່ຄາວຍັງນ້ອຍ ແຕ່ກັບພໍ່ກັບແມ່ນະ ແບບເພິ່ນຂ້າກິນຄູ່ມື້ເດ້. ໂດຍ. ເອີ ເປັນຫຼັກແບບວ່າ ຮັບຈ້າງເຮັດອັນວ່າຂຸດໄຮ່ຂຸດສວນນີ້ກໍເປັນເອົາໝາເດ້. ຮັບຈ້າງນະ ຢູ່ບ້ານແຕ່ກ່ອນນະ ເອົາໝາແບບວ່າຮັບຈ້າງ ແລ້ວກະເວລາເຮົາໄປປ້ານຄັນໄຮ່ຄັນນາຂາດຊີ້ເດ້ ເອົາໝາໃຫ້ໂຕໜຶ່ງຊີ້ນະ ປ້ານ ບໍ່ມີເງິນເນາະ. ເອີ ບໍ່ມີເງິນ ມີເງິນຈ້າງ ໂດຍ ຕ້ອງເອົາໝາເດ້ແລກເນາະ ເອົາໝາແລກອັນວ່າ ໃຫ້ປ້ານຄັນຮົງຄັນນາເນາະ. ບໍ່ເຄີຍ ບໍ່ເຄີຍ ຂາຍກໍບໍ່ເຄີຍ. ເຫັນວ່າລົດຢຽບອີ່ຫຍັງກໍໃຫ້ເຂົາກິນ. ແຕ່ວ່າຂາຍເປັນໂຕນີ້ບໍ່ ແບບມັນຍັງມີຊີວິດລະບໍ່? ບໍ່ເຄີຍເນາະ. ໂດຍ. ແຕ່ວ່ານີ້ນັ້ນລາວມາປະໄວ້ຊື່ຕິ? ລະຈັກບໍ່ຮູ້ເດ້. ເມື່ອກີ້ນີ້ນ້ອງບໍ່ເຫັນ ແຕ່ວ່າ ເພາະວ່າເພິ່ນເອົາເລາະໄປຂາຍເດ້ ທາງພໍ່ໃຈດີ ເພິ່ນເຮັດຕົກເປັນພູດ ຈັກລາວເອົາໃຫ້ໃຜເນາະ. ລາວປະໄວ້ຊື່ໆຕິ? ບໍ່ຄືກັນ ເພາະວ່າມັນບໍ່ໄດ້ໄປກິນເນາະ. ໂດຍ ແຕ່ວ່າແຊບ ເລື່ອງແຊບນະເນາະ ກິນ. ອ້າຍກໍຍັງກິນບໍ່ດຽວນີ້ບໍ່? ບໍ່ໄດ໋ 10 ປາຍປີແລ້ວບໍ່ໄດ້ກິນ. ໂດຍ. ແຕ່ກ່ອນນີ້ກິນ ກິນ ກິນ. ຫຼັງຈາກທີ່ວ່າໄປຫາເງິນ ຫຼືວ່າໄປເຮັດວຽກຢູ່ໄທ ກັບມາແລ້ວກໍແມ່ນບໍ່ໄດ້ກິນເລີຍ. ໂດຍ. ເຮົາບໍ່ໄດ້ກິນເດ້ ຄືກັນກັບງູເນາະ ງູນີ້ກະ ແຕ່ກ່ອນນີ້ກໍກິນ ກິນເລື້ອຍຢູ່ ແຕ່ຊຸມື້ນີ້ນະ ເຮົາບໍ່ໄດ້ກິນແລ້ວ ມັນກໍເລີ່ມບໍ່ ກາຍເປັນແບບວ່າບໍ່ຢາກເລີຍ. ໂດຍ ເລີ່ມບໍ່ໄດ້ກິນເຂົ້າຈັກມື້ ໂງ່ກໍໄດ້ເນາະ. ມາແຕ່ສຳມະໂນນີ້ ມື້ອື່ນໄປໃໝ່ເນາະ? ໂດຍ ມື້ອື່ນໄປໃໝ່. ມື້ນີ້ຕ້ອງໄປຖ່າຍໃບສະໜູຄົວຢູ່ບ້ານວັງບິງເດ້. ສຳມະໂນຄົວ. ໂດຍ. ຂອງເອື້ອຍເນາະ? ໂດຍ. ແຕ່ວ່າເຈົ້າມີເອື້ອຍສອງຄົນແມ່ນບໍ່? ໂດຍ. ແຕ່ບໍ່ຮູ້ວ່າເຈົ້າເຂົ້ານຳໃຜບໍ່ ຈັ່ງຊີ້ບໍ່? ສຳມະໂນຄົວນະ. ລາວແບບວ່າລາວຢາກເບິ່ງວັນປີເກີດເອື້ອຍ. ຂອງເອື້ອຍທັງສອງຄົນແມ່ນບໍ່? ໂດຍ. ວ່າລາວຊິໃສ່ໃບສະໜູຄົວນ້ອງ ແລ້ວມັນ ດຽວມັນບໍ່ຖືກເຫັນ. ແບບວ່ານ້ອງກໍ 30 ເອື້ອຍກໍ 30 ແບບນັ້ນ ລາວຢ້ານແບບນັ້ນເດ້. ຕ້ອງເບິ່ງຂອງຜູ້ໜຶ່ງກ່ອນ. ໂດຍ. ແຕ່ວ່າເອື້ອຍທັງສອງຄົນມີສຳມະໂນຄົວເບິດແລ້ວບໍ່? ໂດຍ ລາວໄດ້ໝົດແລ້ວ ລາວເອົາຜົວດົນແລ້ວເດ້ ລາວຕ້ອງໄດ້ຢູ່ແລ້ວ. ແຕ່ວ່ານີ້ຂອງເຈົ້ານີ້ບໍ່ມີຕັ້ງແຕ່ພໍ່ພຸ້ນເນາະ? ບໍ່ມີເລີຍ. ຕັ້ງແຕ່ພໍ່ກໍບໍ່ມີເນາະ. ເຮັດຫຍັງກໍຍາກເດ້ ບໍ່ມີສຳມະໂນຄົວ. ໂດຍ. ຍາກເດ້ເນາະ. ຄືຂອງວ່າບຸນນີ້ແຍກອອກມາກໍເຮັດເລີຍ ແຍກອອກມາອັນຢູ່ເຮືອນຕົວເອງຫັ້ນນະ. ໂດຍ. ມີສຳມະໂນຄົວຕົວເອງເນາະ. ເປັນໄດ້ຊະ ອັນ ເລື່ອງອັນນີ້ເດ້. ເລື່ອງ ອັນວ່ານ້ຳ ວ່າຊິໃສ່ນ້ຳປະປາອີກ ແບບວ່ານ້ຳໂຕນັ້ນຢ້ານມັນຍາກເດ້. ອໍ ສະຫຼຸບແລ້ວເອົາເປັນນ້ຳປະປາບັດນີ້ເນາະ. ໂດຍ ແບບວ່າເອົາແຕ່ລ້າງຖ້ວຍເນາະ ແລ້ວເວລາເປັນໄຂ້ຫຍັງເຮົາກໍສະບາຍ ອາບນ້ຳເຮືອນເອງເນາະ ແບບນັ້ນ. ເປັນຫຍັງ. ໂດຍ. ເຮົາບໍ່ກິນ ເຮົາກໍກິນນ້ຳນັ້ນມັນກໍກິນໄດ້. ໂດຍ. ໃຫ້ເຮົາເອົາແຕ່ນ້ຳກິນຊື່ໆເນາະ. ໂດຍ. ມັນໃກ້ໆໜຶ່ງໂຕນັ້ນ ຕັກຂ້າມມາ ແຕ່ວ່າເລື່ອງໃຊ້ອາບ ມັນເປັນນ້ຳປະປາເນາະ. ໂດຍ. ເພາະນ້ຳປະປານີ້ມັນຂຸ່ນເນາະ. ມັນຂຸ່ນ ມັນອອກສີຂາວ ກິນບໍ່ໄດ້ເນາະ. ກິນບໍ່ໄດ້ ຄືເວລາເຮົາເປີດ ເວລາເຮົາເປີດມັນຈະເປັນສີຂາວ. ໂດຍ. ສີຂາວແບບຄ້າຍໆສະບູເນາະ. ໂດຍ. ຄ້າຍໆນ້ຳສະບູ ນ້ຳອັນນີ້ ມັນໄດ້ກິນບໍ່ໄດ້ ຈັກມັນເປັນນ້ຳອີ່ຫຍັງເນາະ. ອັນນີ້ແບບວ່ານ້ຳ ແບບວ່ານ້ຳຫ້ວຍນີ້ເຄີຍກິນແຕ່ນ້ອຍແລ້ວເນາະ ໃຜວ່າບໍ່ສະອາດກະເຮົາຮູ້ສຶກວ່າສະອາດແລ້ວ ເຮົາເຄີຍກິນເນາະ. ໂດຍ. ອັນເພິ່ນເຮັດ ອັນວ່າອັນນີ້ ອັນນ້ຳມັນມານີ້ນີ້ຈັກປີລະ? ແຕ່ນ້ອງຍັງບໍ່ທັນເກີດເຂົາເຮັດ. ອັນມານີ້ໄດ໋. ໂດຍ. ນ້ຳ ສະແດງວ່າຊຸເຈົ້າໃຫຍ່ມານີ້ໄດ້ໃຊ້ໂລດອັນນີ້ນະ. ໂດຍ. ນ້ອງກໍເກີດຢູ່ນີ້. ໂອ້ ຄິດວ່າຫາກະເຮັດນີ້ບໍ່ແມ່ນເນາະ? ບໍ່. ໂອ້ ຄືນ້ຳອັນນີ້ນີ້ຕັ້ງແຕ່ດົນແລ້ວ ອັນວ່າເພິ່ນເດີນສາຍມາຈາກພູນະເນາະ. ໂດຍ. ອໍ ແຕ່ບ້ານກະດັບຍັງຢູ່ ຢູ່ນອກເດ້ ກະດັບໃນຍັງຢູ່ ຢູ່ນອກ. ແຕ່ກີ້ເຂົາຢູ່ນອກໝົດ. ບ້ານກະດັບນະ? ໂດຍ. ຢູ່ພີ້ບໍ່? ໂດຍ ແຖວນັ້ນເຫັນບໍ່? ແຖວ ແມ່ນແຫຼະ ແຖວນັ້ນແຫຼະ ແຖວບ່ອນເຂົາຮ້ານຂາຍຢານະ. ບ້ານກະດັບແຫຼະແຕ່ກີ້. ແມ່ນໆ. ແຕ່ເຂົາຍ້າຍໄປຢູ່ໃນອີກ. ຍ້າຍເຂົ້າໃນອີກເນາະ. ໂດຍ. ໂດຍ ໂດຍ ຖືວ່າຍ້າຍເຂົ້າໃນພຸ້ນ ໂຕບ້ານເກົ່ານີ້ເນາະ. ໂດຍ. ຄິດວ່າຫາກະອັນເຮັດມານີ້ໄດ້ນ້ຳນີ້ຫຼືບໍ່ເນາະ? ບໍ່. ຕັ້ງແຕ່ເກີດມາແມ່ນໄດ້ໃຊ້ໄດ້ກິນເລີຍ. ໂດຍ. ນ້ຳໂຕນີ້ນະເນາະ. ອໍ ມັນເປັນອ່າງໃຫຍ່ບໍ່? ອັນວ່າບ່ອນມັນໄຫຼມານີ້. ອ່າງໃຫຍ່ ສ່ຳນີ້. ຮະ? ສ່ຳນີ້ໄປຮອດພຸ້ນແຫຼະ. ອັນໝ່ອງມັນເອົາທໍ່ໄປຕັ້ງ. ໂດຍ. ມັນມີສາມ ເຫັນສ່ຳນີ້ລະບາຍນ້ຳ. ແລ້ວເບື້ອງນີ້ມັນມີສອງ ສີ່ຫ້ອງ. ໂອ້ ແລ້ວລະບໍ່ຕູ້? ໂດຍ. ໂອ້ ຄືໃຫຍ່ ແທ້. ເຮີ້ຍ ມາເບິ່ງດູ. ຄັກເລີຍເນາະ ເຮັດແລ້ວເລີຍ. ນີ້ ປ້າ ຈັກຊິໃສ່ອີ່ຫຍັງເດ້ ຄືໃຫຍ່ແທ້. ບໍ່ໃຫຍ່ ພໍດີສ່ຳນີ້ນະ ດີງາມ. ເອີເນາະ ເຮັດເປັນນີ້ເນາະ. ຫຼັງອ້າຍໃຫຍ່ພໍດີ ຫຼັງນ້ອຍ ນ້ອງນ້ອຍ ພໍດີເຫັນແຕ່ອັນນີ້ແຫຼະ ລາງຄົນບໍ່ເຫັນເລີຍ. ເອົາ ໃສ່ປາຄໍໃຫຍ່ເດ້ເນາະ ໃສ່ປາຄໍໃຫຍ່ມັນກໍເຕັ້ນອອກໄດ້ເນາະ. ມັນບໍ່ໃຫຍ່ດອກ ປາຄໍຍາມນີ້. ບາໂຕ ສ່ຳແຂ່ງ. ປາມັນອອກ. ຜັກ ຄືໃສ່ໜໍ່ໄມ້ ໃສ່ຜັກໃສ່ໜໍ່ໄມ້. ນາງຢາກໄດ້ຢູ່ ເອີ. ເຮັດເປັນໄດ້ດອກ ກັນສານເນາະ. ຄຳວ່ານັ້ນກະເຮັດຝາອັດນີ້ ໃສ່ປາບາດນີ້ເນາະ. ແຕ່ວ່າແຂງເນາະ ລາວເອົາຕິວມັນເນາະ ເອົາແຕ່ອັນຕິວມັນສານນີ້ຄັກເດ້. ນັ້ນຂາດໄດ້ນີ້ເນາະ ຖືວ່ານັ້ນຂາດ. ຫາສອດປູສອດປານີ້ແມ່ນເອົາອັນນີ້ເນາະໄປໃສ່ເນາະ. ໂດຍ. ຫາກຸ້ງຫາຫຍັງມັນສອດໃສ່ແບບນີ້. ເອົາອັນນີ້ຢູ່ລຸ່ມເນາະ ໂຕນີ້ແຕ່ວ່າເອົາອອກຢູ່ນອກ ອັນນີ້ໃໝ່. ຮະ? ໂຕນີ້ມັນ ປາກມັນນີ້. ໂດຍ. ສານ ຄຳສານແບບນີ້ກໍຊິສານເປັນຢູ່. ເປັນບໍ່? ຫຶ? ອ້າຍເປັນບໍ່? ເປັນ ກະວ່າເພິ່ນກໍ່ໃຫ້ແລ້ວນະ. ສານແລ້ວລາວກໍພັບຂຶ້ນຊື່ໆຕິນີ້ນະ. ໂດຍ. ແຕ່ວ່າໂຕນີ້ໄດ້ນີ້ ຍັງບໍ່ທັນໄດ້ເນາະ. ຮະ? ຍັງ ຍັງບໍ່ໄດ້ເຫາະ? ຮອດພຸ້ນເຂົາຕ້ອງຖາມຫຼາຍແລ້ວເນາະ. ເພິ່ນຖາມຫຍັງແດ່ໄປ? ຖາມແບບວ່າເລື່ອງໃບສະໜູຄົວ ແບບວ່າຂຶ້ນກັບບ້ານຫຍັງ ບ້ານຫຍັງ ບ້ານຫຍັງ. ມີກັນຈັກຄົນ ຢູ່ກັນຈັກຄົນຊີ້ບໍ່? ໂດຍ. ແບບວ່າຖ້າຮູ້ ແບບວ່າເຂົາເຮັດຢູ່ໃບສະໜູຄົວເອື້ອຍ ແລ້ວມັນຊິງ່າຍ ເຫັນ ອັນນີ້ນ້ອງບໍ່ໄດ້ຮູ້ເດ້. ຖ້າຮູ້ກໍບອກເຂົາຊື່ໆກໍໄດ້ ອັນນີ້ເຮົາບໍ່ຮູ້ເດ້. ບັດເຂົາເຮັດມາແລ້ວ ເອື້ອຍກັບນ້ອງສ່ຳກັນອາຍຸ ບໍ່ໄດ້ເນາະ. ໂດຍ. ຄືບ້ານນ້ອງແດງນັ້ນແຫຼະ ພໍ່ 20 ປີ ລູກ ບັດອາຍຸລູກແລ້ວ 40 ປີ. ຈັກຈົດໄດ້ໃດຕິ? ຈັກນຳເຂົາເດ້ ກໍຈົດໃໝ່ຂຶ້ນ. ເຂົາກໍໃສ່ໃໝ່ຂຶ້ນ ບັດກໍເບິ່ງ ພໍ່ 20 ປີ. ໂດຍ. ລູກ 40 40 ເວົ້າງ່າຍ ໂຕເລກນະເປັນຂອງພໍ່ ແຕ່ວ່າຊື່ນີ້ເປັນລູກເນາະ. ໂດຍ. ມັນສະຫຼັບກັນເດ້. ໂດຍ. ເອົາສະຫຼັບຊື່ມາຊື່ ມີແຕ່ວ່າຂຽນຊື່ໃສ່ໃໝ່ນະ ປ່ຽນໂຕຊື່ມາໃສ່ໂຕຊື່ພໍ່ ມາໃສ່ອາຍຸໂຕຫຼາຍນີ້ບາດນີ້ເນາະ ຄຳວ່າ. ໂດຍ. ດຽວນີ້ກໍມີເນາະ ຄືວ່າແລ້ວມັນຈັກໄດ້ໃດເນາະ ມັນເປັນແບບວ່າ ມັນຕົກຫຼົ່ນວ່າຊັ້ນຊະເນາະ. ໂດຍ. ເວລາເຮົາໄປເຮັດມັນກໍຢາກຍາກ. ສະແດງວ່າຕື່ນແຕ່ເຊົ້ານີ້ມື້ນີ້? ຕື່ນແຕ່ເຊົ້າວ່າຊິໄປ ແຕ່ວ່າຖ້າເຂົາກໍມີມາແຕ່ໂຮງງານ. ຕ້ອງ ແລ້ວກໍເຈັບຫົວ ມັນຮ້ອນເດ້ ອັນນີ້ເດ້. ຮ້ອນແດດເນາະ. ໂດຍ ມັນຮ້ອນ. ຄືບໍ່ຊື້ເອົາໝວກອັນທີ່ວ່າຄືຢູ່ເມືອງລາວເຮົານີ້ໃສ່? ບໍ່ໄດ້ຊື້ ຊື້ມາແຕ່ຫວຽດ. ແຕ່ຂອງຫວຽດນີ້ບໍ່ມີບໍ່ໃສ່ຄືອັນເຮົາໃສ່? ມີຄືກັນ. ມີບໍ່? ໂດຍ. ເປັນໄດຄືເລືອກຊື້ເອົາແບບນີ້ຊັ້ນ ເບິ່ງ ອັນແບບນີ້ນີ້ ອັນວ່າ ອັນນີ້ ຂອງຄົນຢູ່ບ້ານດົງ. ແຕ່ວ່າມັນລົ້ມມັນຫຍັງກໍບໍ່ໄດ້ມີຄວາມປອດໄພຫຍັງ. ຂອງນ້ອງກໍແບບນີ້ຄືກັນ ແຕ່ວ່ານ້ອງເຮັດຕົກ ແລ້ວກໍເອົາມາໝວກລາວເລີຍ. ຄືຫວຽດເລີຍ. ມັນກໍເປັນໝວກໃບຊື່ເນາະ ເປັນໝວກໃບເກາະເຂົານີ້. ໂດຍ. ຕົກໄປກໍຄືເກົ່າ ກໍຄືສົມມຸດ ອັນນີ້ຄືສົມມຸດວ່າລົດລົ້ມນະ. ໂດຍ. ໃສ່ໜັກຫົວ ອັນນີ້ກໍຫັກໝົດແລ້ວເດ້ ບ່ອນນີ້. ແລ້ວກໍບໍ່ມີແວ່ນມີຫຍັງອີກເດ້ ມີແຕ່ເປັນຄືໝວກໃບນີ້ນະ ແຕ່ວ່າມັນເປັນຢາງຊື່ໆເນາະ. ໂດຍ ມັນເປັນຢາງ ຄັນວ່າຄືໝວກໂຕອັນນັ້ນເດ້ເນາະ. ຄືໝວກເຮົາໃສ່ທົ່ວໄປ ໝວກກັນນັອກກັນເລີຍ. ແລ້ວບັດນີ້ມື້ໃດເພິ່ນຊິມາໃສ່ໃຫ້ເລື່ອງນ້ຳປະປາ? ວ່າຕ້ອງຢ້ານມື້ອື່ນແລ້ວ ແຕ່ຢ້ານນ້ອງຢູ່ຫຼືບໍ່ເຫັນ ຫຼືວ່ານ້ອງຍັງໄປເຊໂປນເດ້. ບໍ່ ຄຳມາເພິ່ນກໍມາຊ່ວງຄ່ຳໆ ເພິ່ນບໍ່ມາ ຕອນແລງນັ້ນແຫຼະ. ແມ່ນ ລາວມາຊ່ວງ ເພາະວ່າຕອນເວັນມັນຮ້ອນ ເພິ່ນບໍ່ມາເຮັດດອກ. ໂດຍ. ແລ້ວຊິຕັ້ງໝ່ອງໃດບ່ອນໃດ? ໃສ່ບ່ອນນີ້. ໃສ່ທາງນີ້ບໍ່? ໂດຍ. ບໍ່ໄດ້ໃສ່ທາງນີ້ເນາະ? ບໍ່. ເພາະວ່າທາງນີ້ໃຫ້ນ້ຳໄຫຼນີ້ເລີຍແມ່ນບໍ່? ຄຳອາບເນາະ. ໂດຍ ແບບນີ້ ບ່ອນນີ້ຫ້ອງຄົວເດ້ ສະບາຍເນາະ. ເຮົາໃສ່ນ້ຳໜຶ້ງເຂົ້າໜຶ້ງຫຍັງເນາະ. ໂດຍ. ລ້າງຖ້ວຍລ້າງບ່ວງຫັ້ນແຫຼະ ລ້າງຜັກລ້າງຫຍ້າເຮັດຢູ່ກິນແຫຼະ ເວລາເຮົາເຮັດຢູ່ເຮັດກິນນຳຈັ່ງສະບາຍເນາະ. ໂດຍ. ນ້ຳກິນກໍໄປຕັກອັນພຸ້ນຄືເກົ່າ. ໂດຍ ເນາະ ມາ ເພາະວ່າກິນມັນກໍ ຊັກເຄື່ອງຊັກຫຍັງກໍໄປຊັກຢູ່ພຸ້ນ. ມັນຈັ່ງບໍ່ເປືອງນ້ຳເນາະ. ໂດຍ. ຢູ່ນີ້ມັນໃຊ້ນ້ຳປະປາ ມັນຕ້ອງເສຍເງິນແຫຼະ. ໂດຍ. ແຕ່ກໍເສຍບໍ່ຫຼາຍດອກ 10-20 ພັນນີ້ແຫຼະ ແຕ່ວ່າຢູ່ເຮືອນນີ້ຍັງ ທັງນ້ຳປະປາ ທັງນ້ຳ ທັງໄຟ ຍັງທັນໄດ້ ບິນຍັງທັນໄດ້ມາຢູ່ເນາະ ເດືອນຊິເຂົ້າ 2 ເດືອນແລ້ວເດ້ຢູ່ ແຕ່ວ່າບິນຄ່ານ້ຳຄ່າໄຟຍັງບໍ່ທັນມາ. ບ່ອນຊຸມອ້າຍເຊົ່ານະ. ຍັງທັນໄດ້ມາ ຍັງບໍ່ຮອດເດືອນພຸ້ນ. ໄຄແດ່ ມື້ນີ້ມີລົມແດ່ເນາະ. ໂດຍ. ບາງຊ່ວງກໍງຽບສະຫງັດຄືກັນເດ້ລະ. ງຽບ. ມື້ນີ້ມີລົມມື້ນີ້. ອັນນີ້ດີແດ່ ມີລົມແດ່ເນາະ ແຕ່ວ່າຊິລົມຮອດສ່ຳໃດ. ຈັກໜ້ອຍກໍວ່າຊິລົງຢູ່ບ້ານວັງວິງອີກ. ໄປອັນລ້ຽງສຳນູນີ້ບໍ່? ໂດຍ. ແຕ່ວ່າເອື້ອຍກົກບໍ່ຢູ່ບ້ານນັ້ນນະ? ເອື້ອຍຜູ້ທີສອງ ເອື້ອຍກົກຢູ່ບ້ານສະກີ. ເອື້ອຍກົກອັນຜູ້ມາມື້ນັ້ນບໍ່? ໂດຍ. ມື້ອັນຜູ້ອັນລາວຖາງປ່າແລ້ວໄປພໍ້ເຜິ້ງນັ້ນບໍ່? ໂດຍ. ອໍ ອັນນີ້ຄືຜູ້ກົກເນາະ. ໂດຍ. ຢູ່ບ້ານສະກີ ອັນວ່າຢູ່ບ້ານວັງຫຍັງເກາະ? ວັງວິງ. ວັງວິງ. ໂດຍ. ບ້ານວັງບິງ ວັງບິງ. ມັນເຂົ້າໄປທາງບ້ານອັນສະມູນນີ້ບໍ່? ໂດຍ. ເຂົ້າໄປໃນແລ້ວຂ້າມຫ້ວຍໄປ ບ້ານຕາແຮ ແລ້ວບ້ານຕາແຮກໍຮອດວັງບິງ. ອໍ ຂ້າມຫ້ວຍໄປເນາະ. ໂດຍ. ບ້ານຕາແຮນີ້ຢູ່ ຍັງບໍ່ໄດ້ຂ້າມອັນວ່ານ້ຳເນາະ. ໂດຍ. ຍາມຝົນແມ່ນໄດ້ຂີ່ເຮືອໄດ້ຂ້າມເນາະ. ຂີ່ເຮືອ. ຂີ່ເຮືອເນາະ. ແຄ່ວ່າຍາກຄືບ້ານວັງບິງນັ້ນແຫຼະ ແບບວ່ານ້ຳນີ້ມັນມີຫຼາຍ ມັນມີສອງສາມຈຸດເຫັນ. ນ້ຳ. ໂດຍ ເຫັນຢູ່ ເຄີຍເຂົ້າໄປຢູ່ບ້ານນັ້ນກໍໄດ້. ໂດຍ. ບ້ານເອື້ອຍຜູ້ນັ້ນນະຢູ່ພຸ້ນເນາະ. ໂດຍ. ເອື້ອຍຜູ້ນີ້ຢູ່ໃກ້ໆນີ້ ບ້ານສະກີນີ້ເນາະ ແຕ່ວ່າຊິໄປເອົາຂອງຜູ້ນັ້ນມາເນາະ. ໂດຍ. ແຕ່ຂອງເອື້ອຍຜູ້ນີ້ເດ້? ກະຖ່າຍຮູບຄືກັນ. ຖ່າຍຮູບເອົາຊື່ບໍ່? ໂດຍ. ຖ່າຍຮູບກໍໄດ້ລະບໍ່? ແຕ່ວ່າຜູ້ນີ້ນັ້ນໃກ້ໆ ກໍເອົາໄວ້ທາງ ໄວ້ສູ່ຄົວກໍໄດ້ ໂຕນັ້ນແບບວ່າມັນໄກ ຂີ້ຄ້ານໄປສົ່ງອີກ. ກັບໄປກັບມາເນາະ. ໂດຍ. ເລື່ອງຄ່ານ້ຳມົກນ້ຳມັນອີກເດ້ພີ່ນ້ອງເອີຍ ນ້ຳມັນກໍພຸ່ງຂຶ້ນຢ່າງດຽວເລີຍ ມື້ນີ້ຈັກວ່າຊິເຂົ້າ 60 ພັນຈັກບໍ່? ນ້ອງໃສ່ 160,000. ໄດ້ຈັກລິດ? ກໍຍັງບໍ່ເຕັມ. ມື້ນີ້ຢ້ານປະມານ 55 56 ຫັ້ນແຫຼະ ເກືອບ 60 ແລ້ວຈ້ະ. ຍັງບໍ່ໄດ້ເຕີມ ມີວ່າຊິເຕີມນ້ຳມັນກ່ອນພີ່ນ້ອງເອີຍ. ໃຜຢູ່ຫວຽດເນາະ? ຢູ່ຫວຽດກະມັນລິດເທົ່າໃດບຸດຽວນີ້ເນາະ ກໍຊິບໍ່ແມ່ນ 40-50 ແລ້ວ 40-50 ລົງແລ້ວຈ້ະ. ອ້າວ ຕອນທີ່ນ້ອງໄປຊື້ຕຸກ 5 ລິດນັ້ນ 130,000 ຕອນທີ່ນ້ອງຖາງຫຍ້າສວນກ້ວຍນະ. ຢ້ານມັນຂຶ້ນຕາມຄືກັນນັ້ນແຫຼະ ແຕ່ວ່າມັນກະຊິ ແຕ່ຂຶ້ນບໍ່ຫຼາຍ. ແມ່ນ ກະຊິຖືກກວ່າລາວເຮົາຫຼາຍຢູ່. ໂດຍ. ຖືກກວ່າລາວເຮົາຫຼາຍຢູ່ ເພາະລາວເຮົາມັນຂຶ້ນແບບວ່າທຸກມື້ ແລ້ວແບບພຸ່ງຈວດຈວດຂຶ້ນເລີຍນະ. ມື້ອື່ນຕ່າງອີກ ມື້ນີ້ຕ່າງເນາະ ຄືຂຶ້ນຄືມື້ເນາະ. ເອົາ ມັນສົງຄາມໂລກຫັ້ນນະ ມັນບໍ່ຍອມຈົບສິ້ນຈັກເທື່ອ. ອ້າວ ຍັງບໍ່ຈົບອີກຫວາ? ຍັງຫັ້ນແຫຼະ ຕີກັນຕຸ້ມຕຳຕຸ້ມຕຳຢູ່. ໂດໂດທຳບໍ່ນີ້ ຍິງກັນຢູ່ເນາະ. ອີຫຍັງກໍ ນາຍົກອີຫຍັງຕາຍລະ? ຮະ? ນາຍົກບໍ່ ເວົ້າເຂົາຕາຍ ຕາຍແລ້ວ. ຢູ່ພຸ້ນບໍ່? ໂດຍ. ຜູ້ນຳປະເທດຕິ? ປະເທດອີຣານເນາະ ແມ່ນບໍ່? ແມ່ນບໍ່? ອີຣານບໍ່? ອີຫຍັງ ແຕ່ເຫິງແລ້ວ ນັ້ນແຫຼະ ມັນຈຶ່ງເກີດໂຈມຕີກັນເລີຍນະ ເປັນສົງຄາມທີ່ວ່າບໍ່ມີໃຜຍອມໃຜນະ. ອັນນີ້ມັນກໍເດືອດຮ້ອນເບິດໂລກບາດນີ້. ອັນນີ້ແຫຼະເພິ່ນເອີ້ນໂລກຊິແຕກ. ໂດຍ. ໂລກຊິແຕກແລ້ວ ມັນອີຫຍັງມັນກະແພງຂຶ້ນທຸກຢ່າງເວາະ. ບັດອັນວ່າລາຍໄດ້ເຮົາມັນບໍ່ໄດ້ບັດນີ້ເນາະ. ຍັງໄຄເມືອງເຮົາເນາະ ແບບວ່າມັນສະຫງົບເດ້ເນາະ. ເມືອງເຂົານີ້ ກະສະຫງົບຢູ່ ຢູ່ລາວເຮົານີ້. ໂດຍ. ງຽບສະບາຍ ຫາຢູ່ຫາກິນທຳມະຊາດເນາະ. ແຕ່ວ່າຖ້າວ່າໂລກປັ່ນປ່ວນກໍປັ່ນປ່ວນຄືກັນ ບາດນີ້ມັນຂອງແພງເນາະ. ຂອງແພງອີກ ໜັກຂອງແພງອີກ. ມັນໜັກແຕ່ຂອງແພງນີ້. ຄັນຜູ້ກໍບໍ່ໄດ້ເຮັດເຂົ້າ ຮຽບຮ້ອຍເນາະ. ແບບບໍ່ໄດ້ເຮັດໄຮ່ນີ້ ບໍ່ໄດ້ເຮັດໄຮ່ ບໍ່ໄດ້ເຮັດນາເນາະ. ເຂົ້າແບບວ່າມັນກໍແພງຂຶ້ນ ແພງຂຶ້ນ. ໂດຍ. ເປົາໜຶ່ງລ້ານໜຶ່ງ ອ້າວ ເຮົາຫາເງິນກະແບບວ່າຕອນນ້ອງໄປເຮັດວຽກເດືອນໜຶ່ງລ້ານຫ້າ ຄັນເຮືອນຫຼາຍຄົນອີກເດ້. ອາທິດໜຶ່ງ ອາທິດໜຶ່ງໄດ້ບໍ່ເປົາໜຶ່ງ ຫຼືວ່າບໍ່ຮອດ? ຖ້າວ່າຄືຄົນທາງນີ້ກິນນັ້ນເດີ. ໂດຍ. ຕາມທີ່ວ່າຄືບ່າວບຸນຊື້ ອັນເວົ້າງ່າຍຄືປະຕູ 7 ປີນີ້ເນາະ ແປັບດຽວ ລູກລາວລະສີ່ຫ້າຄົນ ບັດມີແຕ່ຄົນກິນຫັ້ນນະ ກິນແບບ ໂດຍ ກິນບໍ່ເປັນເວລ່ຳເວລານະ ມີແຕ່ວ່າຢາກຍາມໃດລະກິນ ຢາກຍາມໃດລະກິນຫັ້ນນະ. ໂດຍ. ກິນຫຼາຍປານນີ້ວ່າ ເຂົ້າເປົາໜຶ່ງນີ້ເຕັມທີ່ປະມານອາທິດປາຍ ຫຼືວ່າ 2 ທິດ ເບິດແຫຼະ. ບໍ່ຮອດດອກ 2 ອາທິດ. ເອີ ເນາະ. ຄາວດຽວອະ ໂອ້ ເບິດໄວເລີຍ ລາວກິນກັນ ເຂົ້າສີ່ຫ້າເປົານີ້ຄາວດຽວອະ. ມີແຕ່ເດັກນ້ອຍ ຫຼືວ່າຜູ້ໃຫຍ່? ກະເດັກນ້ອຍກະມັນກະໃຫຍ່ເຕີບໄປເດ້ ເດັກນ້ອຍກຳລັງກິນຫັ້ນນະ. ສ່ຳເຂົາລ້ຽງບໍ່? ແມ່ນໆ ກະປະມານນີ້ແຫຼະ. ເຮືອນເດ້ ປະຕູ 7 ປີ 7 ປີຫັ້ນເດ້. ປະຕູ 7 ປີ ຢູ່ບ້ານໃດ? ເຮືອນສະກີນີ້ເດ້ ເຮືອນອັນສ້າງເຮືອນໃຫ້ປີທີ່ແລ້ວນີ້ແຫຼະ ຮອດຂວບ ຮອດປີໜຶ່ງແລ້ວບໍ່ນີ້ພີ່ນ້ອງເອີຍ. ໃຜ? ໜ້າຈະຮອດ ພໍ່ຕາແວວບໍ່? ຮະ? ບໍ່ແມ່ນ ບ້ານສະກີຕົວໃດ? ສະກີນີ້ແຫຼະ ນີ້ສະກີ ສະກີລະນ້ອຍນະ. ພໍ່ຕາແວວ ແມ່ນບໍ່? ບ່ອນເຮືອນສະລະນ້ອຍນະ. ເອີ ນັ້ນແຫຼະ ແມ່ນ ກິນແປັບດຽວນະ ຄາວດຽວ. ໂດຍ. ກິນເບິດແຫຼະ. ລາວກໍເຮັດໄຮ່ຄືກັນບໍ່ດຽວນີ້? ເຮັດກະມັນບໍ່ພໍກິນ ໄດ້ແຄ່ເປົາດຽວ. ແບບວ່າມີແຕ່ສອງຄົນເຮັດເນາະ. ເອີ ມີແຕ່ລາວກັບເມຍນະ ເຮັດ ຫາຢາກຫາກິນກະບໍ່ກຸ້ມເນາະ. ກີ້ລາວກໍຢູ່ເຮືອນຫຼັງນ້ອຍໆຊ່ຳນີ້ແລ້ວ. ໂດຍ. ແລ້ວກໍປຸກເຮືອນໃຫ້ລາວໃໝ່. ເຄີຍເຫັນຢູ່. ປຸກເຮືອນໃຫ້ລາວໃໝ່ປີທີ່ແລ້ວນີ້ເດ້. ກໍຫຼາຍກັນລູກເນາະ. ແມ່ນ ນັ້ນແຫຼະ ເຂົ້າມັນ ຫຼາຍ ມັນຫຼາຍແບບວ່າມັນໃຫຍ່ໝົດ ໄຄແນ່ເນາະ. ອັນນີ້ຍັງນ້ອຍໆ ນ້ອຍ ໆ. ກໍໃຫຍ່ຢູ່ ຜູ້ໃຫຍ່ກໍແບບບໍ່ຈັກເຮັດເດ້ ຜູ້ໃຫຍ່ກໍໄດ້ ບໍ່ຈັກຫາຫັ້ນນະ ຄືລູກລາວກໍບໍ່ໄດ້ຫາຫຍັງບັດນີ້ເນາະ ມີແຕ່ວ່າຖ້າໃຫ້ພໍ່ເຖົ້າໆ ນີ້ຫາໃຫ້ກິນ. ໂດຍ. ບັດລູກບັດແຕກແຊວຊະຢູ່ບັດນີ້ ບໍ່ໄດ້ຫາຫຍັງ ກໍບໍ່ມີກິນເນາະ ບໍ່ໄດ້ຊ່ອຍກັນຫາເດ້. ເອີ ເລີ່ມຮ້ອນແລ້ວເດ້ບາດນີ້ເນາະ. ເລີ່ມອົບເອົ້າມາແລ້ວເດ້ ສັງກະສີມັນຮ້ອນແຮມເລີຍເດ້ນີ້. ຫົວຊ້ຳຄືຢູ່ໃກ້ໄຟ. ຫົດນ້ຳເນາະ. ໂອ້ຍ ຄືຝົນຕົກນີ້. ໂອ້ ມັນກໍຮ້ອນຄືເກົ່າ ບໍ່ແມ່ນບໍ່? ເອີ ກໍຮ້ອນຄືເກົ່າ. ແດດເນາະ ມັນແດດເບິດມື້ ຮ້ອນຄືເກົ່າເນາະ. ມີແຕ່ວ່າໜ້າຈະຕອນແລງມື້ອື່ນເນາະ. ໂດຍ. ຖ້າວ່າເພິ່ນມາເຂົ້ານ້ຳປະປາໃຫ້ກໍໄດ້ ເພາະຕອນແລງຈັກໜ້ອຍກະຍັງລົມທາງພໍ່ແລ້ວເດ້. ອັນນີ້ລະບໍ່ ມີງົບມາແລ້ວບໍ່ທາງບໍ່ຊຽງນະ? ລະບໍ່ ພໍ່ລາວຕິດຕໍ່ແລ້ວຊຸດນັ້ນ ແຕ່ວ່າເຟສທີ່ພໍ່ລາວຕິດຕໍ່ທາງເບົາຊຽງ ລະເບົາຊຽງວ່າບໍ່ເຫັນ ແລ້ວໃຫ້ນ້ອງລາວໃຫ້ຕິດຕໍ່ລະມື້ນັ້ນ ມື້ເຊົ້ານີ້. ມັນບໍ່ເຫັນ. ໂດຍ ລາວວ່າບໍ່ເຫັນ ແລ້ວໃຫ້ນ້ອງຕິດຕໍ່ເອງ ລາວວ່າ. ເອົ້າ ໃຫ້ນ້ອງລົມນຳລາວເອງ. ເອີ ລາວເຄີຍໂທມາຫາເຈົ້າຊິບໍ່? ພໍ່ນະ ໂທຕະຫຼອດ ແຕ່ວ່າໃຫ້ແບບວ່າ ໃຫ້ແບບວ່າລາຄາອີ່ຫຍັງ ໃຫ້ເບົາຊຽງລາວລົມນຳລາວເອງ ເຫັນ ມັນຈຶ່ງສຳບາຍເນາະ. ໂດຍ ນ້ອງກໍຮູ້ ແຕ່ກໍບໍ່ຮູ້ຫຼາຍເດ້. ໂດຍ ເອົາເນາະ ແຕ່ວ່ານ້ຳປະປາເຂົາຢູ່ໄວ້ຫັ້ນເນາະ ເອົາໄວ້ອາບໄວ້ໃຊ້. ໂດຍ. ສ່ວນເລື່ອງກິນກໍກິນນ້ຳອັນນັ້ນອັນເກົ່າຫັ້ນແຫຼະເນາະ ເພາະວ່າມັນບໍ່ໄດ້ເບິດຢູ່ແລ້ວ ມີແຕ່ວ່າມັນໄຫຼຄ່ອຍລົງຊື່ເນາະ. ໂດຍ. ບໍ່ເຄີຍເບິດ. ແບບວ່າໃຫ້ລາວລົມນຳລຸງນັ້ນ ຖາມວ່າລາຄານ້ຳປະປາວ່າເທົ່າໃດເທົ່າໃດ ເຫັນ ລາວເຮັດນັ້ນກະໃຫ້ບ່າວຊຽງລົມນຳພໍ່ລາວເລີຍເນາະ. ແລ້ວຖາມຜູ້ເຈົ້າຂອງນ້ຳປະປານັ້ນຮຽບຮ້ອຍ ແລ້ວກໍບອກລາວວ່າລາຄາເທົ່າໃດ. ລາວທັນໄດ້ຮູ້ລາຄາບໍ່ ລາວວ່າວານ ອັນ ລາວທັນໄດ້ບອກ ມື້ວານນີ້ລາວບອກ 5 ລ້ານ ແຕ່ບ່າວຊຽງວ່າຢ້ານຄ່າທໍ່ຄ່ານ້ຳອີກ ອີຫຍັງອີກເດ້. ຢ້ານມັນຊິເພີ່ມອີກ. ທໍ່ເພິ່ນໃຫ້ມາແຄ່ເທົ່າໃດບຸ 4 ແມັດບໍ່ ຄື 8 ແມັດ 5-6 ແມັດນີ້. ນີ້ບໍ່ ນີ້ແຫຼະທໍ່ນ້ຳອ້າຍ. ບໍ່ ວ່າຊິໃສ່ຢູ່ບ່ອນກົກໝາກຖົ່ວແຮ່ນັ້ນ. ຄຳເຮົາອັນວ່າ ບໍ່ແມ່ນດອກແຄ. ຄຳວ່າເຮົາເອົາອອກບໍ່ໄດ້ໄກ ມັນກໍຊິບໍ່ນັ້ນປານໃດຕິ ເຮົາບໍ່ໄດ້ອັນວ່າເດີນສາຍໄກ ທໍ່ໄກ. ອັນນັ້ນແຫຼະ ບ່ອນນັ້ນນ້ອງຊິໃສ່. ນ້ອງວ່າໃກ້ໆຫັ້ນເດ້ ເທົ່າໃດລະບໍ່ 5 ລ້ານ ແຕ່ວ່າຍັງບໍ່ຮູ້ເດ້ວ່າທໍ່ ແພງຢູ່ເນາະ. ໂດຍ 5 ລ້ານ ກໍບໍ່ ອັນນັ້ນກໍສ່ຳກຳປັ້ນນີ້ເດ້ ມັນມີອີກນະ ສ່ຳກຳປັ້ນນີ້ ມັນມີຫຍັງແຕ່ວ່າແພງເນາະ. ແພງໝົດລາຄາ ໂດຍ ດຽວນີ້ ຈັກອີຫຍັງອີຫຍັງ ແມ່ນ ຄ່າເຂົາເຮັດຄ່າອີຫຍັງອີກເນາະ. ໂອ້ ເວົ້າເລື່ອງຂອງແພງນີ້ອຸກໃຈເລີຍດຽວນີ້ ຊື້ຫຍັງກໍແທບຊິບໍ່ໄດ້ເລີຍເນາະ. ໂດຍ ເງິນ 3-4 ລ້ານ ເຊິ່ງຊິບໍ່ເຫັນຫຍັງ. ເຊັ່ນວ່າເຂົ້າຕະຫຼາດ ຊື້ແບບວ່າປາໂຕໜຶ່ງກະ ປາໂຕໜຶ່ງເປັນແສນແລ້ວເນາະ. ເປັນແສນແລ້ວໄດ໋ ແບບວ່າປານິນເນາະ ເປັນແສນແລ້ວດຽວນີ້. ແມ່ນ ເປັນແສນ. ຂະໜາດຕອນທີ່ກົ້ນມັນອີຫຍັງກະໂລໜຶ່ງ 80 ແລ້ວບໍ. ດຽວນີ້ກໍໄດ້ແລ້ວແສນໜຶ່ງ ແສນປາຍ. ຕອນນັ້ນໂລ 20 ພັນຕິ 20 ພັນ ດຽວນີ້ 80 90 ແສນໜຶ່ງ. ໂດຍ ໂດຍ ໂອ້ຍ ແຕ່ວ່າອັນໂທລະສັບຮ້ອນເດ້ງອອກໄດ້ຈັກພີ່ນ້ອງເອີຍເນາະ. ຍັງບໍ່? ຍັງຢູ່ ຍັງຢູ່ ໄດ້ຢູ່. ໂດຍ ໂອ້ຍ ໄປຊະ ບ່າວບຸນອອກໄປຫາອັບຄລິບກ່ອນເດີ. ໂດຍ ດຽວມາໃໝ່ຕອນແລງ ເອົາແອ້ເອົາຈໍເຈົ້າໄປອົບແໝ. ໂອ້ຍ ໄປຢູ່ໄກແຫຼະ. ເອົາຈໍພີ່ນ້ອງເນາະ ແຕ່ວ່າລາວຊິອົບປີ້ງອີກເນາະ. ໂດຍ ໄປ ສະບາຍດີ ເນາະ ເດີ ດຽວມາໃໝ່ເດີ. ໂດຍ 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 ສະບາຍດີ ສະບາຍດີ. ອາຈໍເຈົ້າບໍ່ນັ້ນ ເຈົ້າຊິອົບບໍ່? ອົບອາຈໍບໍ່? ເອົາ ເອົາ ໄປຊະພີ່ນ້ອງເອີຍ ຈັ່ງໃດກະລຳລາເດີ ພົບເຈີກັນໃໝ່ພີ່ນ້ອງເນາະ ຮ້ອນແດດລະບາດນີ້. ໄປ ໄປ ສະບາຍດີ ສະຫວັດດີ ເປັນແຟນກັນເບິດທຸກຄົນ ສະບາຍດີ.